ການນຳຂັ້ນສູງສາທາລະນະລັດປະຊາຊົນຈີນ ເຂົ້າໄວ້ອາໄລຕໍ່ການເສຍຊີວິດຂອງສະຫາຍ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຕອນບ່າຍວັນທີ 3 ເມສາ 2025 ນີ້, ສະຖານເອກອັກຄະລັດຖະທູດສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ, ສະຫາຍ ຫວັງ ຢີ່ ກຳມະການກົມການເມືອງສູນກາງພັກຄອມມູນິດຈີນ, ລັດຖະມົນຕີກະຊວງການຕ່າງປະເທດຈີນ ໃນນາມຕາງໜ້າໃຫ້ແກ່ສະຫາຍ ສີ ຈິ້ນຜິງ ເລຂາທິການໃຫຍ່ພັກຄອມມູນິດຈີນ, ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ແລະ ການນຳຂັ້ນສູງພັກ, ລັດຖະບານ, ສະພາແຫ່ງຊາດຈີນ ໄດ້ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລຢ່າງເປັນທາງການ ເຖິງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ເຖິງແກ່ມໍລະນະກຳໃນເວລາ 10 ໂມງ 30 ນາທີ ຂອງວັນທີ 2 ເມສາ 2025 ໂດຍມີສະຫາຍ ສົມພອນ ສີຈະເລີນ ເອກອັກຄະລັດຖະທູດສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດປະຊາຊົນຈີນ ພ້ອມການນຳ ແລະ ພະນັກງານສະຖານທູດໃຫ້ກຽດຕ້ອນຮັບ. ສະຫາຍ ຫວັງ ຢີ່ ກ່າວວ່າ ໃນນາມພັກລັດ ແລະ ປະຊາຊົນຈີນອ້າຍນ້ອງ, ພວກຂ້າພະເຈົ້າຂໍສະແດງຄວາມໂສກເສົ້າເສຍໃຈ ແລະ ອາໄລອາວອນຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ເປັນການສູນເສຍອັນໃຫຍ່ຫຼວງຂອງພັກລັດ ແລະ ປະຊາຊົນລາວອ້າຍນ້ອງ, ທັງເປັນການສູນເສຍຜູ້ເປັນສະຫາຍ, ເປັນເພື່ອນທີ່ເຄົາລົບຮັກຂອງພັກລັດ ແລະ ປະຊາຊົນຈີນ ແລະ ຫວັງຢ່າງຍິ່ງວ່າ ພັກລັດ ແລະ ປະຊາຊົນລາວອ້າຍນ້ອງ ຈົ່ງຖືເອົາໂອກາດອັນໂສກເສົ້າເສຍດາຍນີ້ ເປັນພະລັງແຫ່ງສາມັກຄີອັນຍິ່ງໃຫຍ່ ອັນມີສະຫາຍ ທອງລຸນ ສີສຸລິດ ເປັນແກນນຳ ເພື່ອນຳພາປະຊາຊົນລາວບັນດາເຜົ່າ ສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ສຳເລັດຕາມແຜນການທີ່ວາງໄວ້.